ດຽວເລີຍເດ້ ປະມານນີ້ ຂອງແມ່ຕູ້ ແລ້ວກໍຂອງປ້າແຫຼມ ຂອງເອື້ອຍສາພີ່ນ້ອງ. ໂຕນີ້ກໍຊິເປັນເຂົ້າສານທີ່ເຮົາຍັງບໍ່ທັນຫໍ່ຖ້າ ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ ກຳລັງຫໍ່ຢູ່. ໂຕນີ້ຕົ້ມຖ້າ ເພາະວ່າມັນຫຼາຍ ໄດ້ຢູ່ສອງໝໍ້. ສຸກແລ້ວ ສຸກແລ້ວ ປະໄວ້ອີກໜ້ອຍໜຶ່ງ. ໂອ້ ຫອມ ມາພີ່ນ້ອງລອງຊີມເບິ່ງກ່ອນເດີ ສຽງຮ້ອນແດ່ ສຽງໂຄດ. ໂດຍ ສະຫວັດດີ ສະບາຍດີເດີພີ່ນ້ອງເດີ. ໂອ້ ບັນຍາກາດກໍຊິຄຶ້ມໆນະພີ່ນ້ອງເອີຍ ຝົນຫາກະຢຸດກີ້ນີ້. ພໍດີມາແຕ່ທາງເຕົາຖ່ານພຸ້ນແຫຼະ ກໍເລີຍແວ່ມາທາງເຮືອນລຸງພາມີພີ້ ພາກັນມາເຮັດວຽກທາງພີ້ພີ່ນ້ອງເອີຍ. ເຊົ້ານີ້ກໍແວ່ເຕົາຖ່ານແດ່ໜ້ອຍໜຶ່ງ ພໍດີຕັ້ງແຕ່ເຂົາເຮັດຕູບໃຫ້ແມ່ເຖົ້າພຸ້ນແຫຼະ ແລະບໍ່ທັນເຮັດບານປະຕູໃຫ້ລາວ ແລ້ວກະບໍ່ທັນຕັດຜັກກະຈາດທີ່ມັນເຫຼືອອອກນະ ເພາະວ່າມື້ນັ້ນມັນມືດ ກໍເລີຍພາກັນເອົາຂຶ້ນໃສ່ເລີຍ ເຮັດຈົນມືດມື້ນັ້ນນະ ເລີຍບໍ່ມີເວລາສັບ ຫາກໍໄປຕັດໃຫ້ລາວພໍໄດ້ ມັນຢ່ອນລົງນະ ພໍມັນຕັນທາງ ພໍບໍ່ໃຫ້ໄດ້ກົ້ມນະພີ່ນ້ອງ. ໄປຕັດເຊົ້ານີ້ ຕັດແຂ່ງຝົນເລີຍ ເພາະວ່າຟ້າວມາພີ້ ກັບມາພີ້ກໍພໍດີຝົນເຊົາ. ບາດນີ້ຊິພາກັນມາຫໍ່ເຂົ້າຕົ້ມພີ່ນ້ອງ ຕຽມໃສ່ບາດ. ບັນຍາກາດກໍຊິຄຶ້ມໆແດ່ ກໍຫຼາຍຄົນ ທັງເອື້ອຍສາ ທັງເອື້ອຍແຫຼມ ທັງລຸງ ທັງແມ່ເຖົ້າ ນ້ອງລາຕີ ແລ້ວກໍຂ້າປ້ານາງແດ່ ຫາກໍມາຫໍ່ຊ່ອຍກັນ. ບັນຍາກາດເພິ່ນກຳລັງເຮັດເຮືອນໃໝ່ພີ່ນ້ອງ ແຖວນີ້ເຕັມ ເພິ່ນກຳລັງຍໍເສົາທັງນັ້ນ. ບັນຍາກາດຫຼັງຝົນຕົກລິນພີ່ນ້ອງ ຊິມືດໆຄຶ້ມແດ່ ບໍ່ມີແດດ ກະພໍດີເຢັນໆ ພໍດີນອນເວັນພີ່ນ້ອງ. ບັນຍາກາດດີແຮງ. ໄປ ພາຍ່າງເຂົ້າໄປເບິ່ງທາງໃນກ່ອນ. ພາກັນຫໍ່ເຂົ້າຕົ້ມ ຫໍ່ໄດ້ຫຼາຍເຕີບແລ້ວ ພາກັນຫໍ່ແລ້ວ ພາກັນຢຸດກິນເຂົ້າຊ່ວງໜຶ່ງ ແລ້ວກໍຊິຫໍ່ຕໍ່ບາດນີ້ ກໍຄືຊິແລ້ວແຫຼະ. ທາງພຸ້ນເພິ່ນກໍມາຕັ້ງເສົາເຮືອນແຕ່ເຊົ້າ ຝົນຕົກເພິ່ນກໍບໍ່ຢຸດ ເພິ່ນຕັ້ງເສົາເຮືອນຂຶ້ນໃໝ່ນະ ຫຼັງບັກໃຫຍ່ນີ້ ເຮືອນເຕັມໝົດແລ້ວ. ໂອ້ ທາງນີ້ກໍຊິເຮັດປະຕູ ເຮັດກຳແພງທາງເຂົ້າເຮືອນ ມີດິນບລັອກ ເຮັດຂ້າງໆເຮືອນລຸງແຫຼະ. ບັນຍາກາດຄັກອີ່ຫຼີພີ່ນ້ອງເອີຍ ມີຕົ້ນຢາງອ້ອມເລີຍ ດິນຈັດສັນຂອງເຮົາພີ້ ມັນເຄິ່ງດິນ ຄົນມາຢູ່ຫຼາຍແລ້ວບາດນີ້ ບໍ່ໄດ້ເຂົ້າມາຄາວດຽວນີ້ເພີ່ມຂຶ້ນເປັນເທົ່າໃດຫຼັງພີ່ນ້ອງເອີຍ. ໄປ ເຂົ້າໄປເບິ່ງຢູ່ໃນພຸ້ນແຫຼະ ພາກັນໄປຫໍ່ເຂົ້າຕົ້ມບາດນີ້ ຫໍ່ຂະໜົມ. ທາງນີ້ເພິ່ນກະຊິພາກັນຫໍ່ເຂົ້າຕົ້ມແລ້ວພີ່ນ້ອງ ບາດນີ້ ໂອ້ ເພິ່ນຈີກຕອກທາງນີ້ ປ້ານາງກະຫາກະມາປາດກ້ວຍຢູ່. ສະບາຍດີເດີປ້ານາງ. ໂດຍ ສະບາຍດີ. ຫາກະພາກັນເຮັດນີ້ແຫຼະພີ່ນ້ອງ ໄດ້ຫຼາຍເຕີບແລ້ວເດ້ ຄົນຫາກະເອື້ອນ ລວມມິດເດີພີ່ນ້ອງ ຄັກແຮງອີ່ຫຼີ ຄືຊິແຊບຄັກ ຊິມີແບບໃນຖົ່ວດຳແມ່ນບໍ່ ແລ້ວກະນ້ຳຕານ ໝາກພ້າວ. ເຮົາບໍ່ເຄີຍເຮັດພີ່ນ້ອງ ແລ້ວກໍບໍ່ເຄີຍໄດ້ກິນແບບນີ້ ຈັກເປັນແນວໃດລົດຊາດ ມັນສຸກສະກ່ອນ ແຊບບໍ່ຈັກເນາະ. ແລ້ວກໍຊິມີໂຕທີ່ວ່າເຮົາຫໍ່ແລ້ວພີ່ນ້ອງ ເດ້ ຂອງປ້າແຫຼມງາມ ຫໍ່ແບບໂບລານແຕ່ເກົ່າພີ່ນ້ອງ ເພິ່ນກໍຊິເຮັດແນວນີ້ແຫຼະ ເວລາແບບວ່າເຮືອນບຸນເຮືອນຫຍັງ ເພິ່ນກໍຊິຫໍ່ແບບນີ້. ແຕ່ວ່າທີ່ວ່າຊ່ວງນີ້ແບບທັນສະໄໝແລ້ວ ເພິ່ນກໍຊິເຮັດອີກແບບໃໝ່ຫັ້ນນະພີ່ນ້ອງ ແຕ່ວ່າເຮົາເຮັດບໍ່ເປັນ. ຂ້ອຍມັກກິນໜໍ່ໄມ້ກັບແຈ່ວປາແດກ ງາມໆ. ແມ່ຕູ້ ສະບາຍດີເດີແມ່ເດີ. ເພິ່ນກໍມາຫໍ່ເຂົ້າຕົ້ມຊ່ອຍພີ່ນ້ອງ ມື້ນີ້ໄດ້ຫຼາຍເຕີບເລີຍ. ກໍຊິເປັນແບບນີ້ແຫຼະພີ່ນ້ອງ ເຂົ້າຕົ້ມເພິ່ນຖ້າຕົ້ມບາດດຽວ. ອັນນີ້ເຮົາໃຫ້ເບິ່ງຕອນຍັງບໍ່ທັນຕົ້ມ ເວລາຫໍ່ແລ້ວແລ້ວຈັ່ງເອົາລົງບາດດຽວເລີຍເດ້ ຊິປະມານນີ້. ຂອງແມ່ຕູ້ ແລ້ວກໍຂອງປ້າແຫຼມ ຂອງເອື້ອຍສາພີ່ນ້ອງ. ໂຕນີ້ກໍຊິເປັນເຂົ້າສານທີ່ເຮົາຍັງບໍ່ທັນຫໍ່ ຖ້າອັນໝາກກ້ວຍ ເພາະວ່າກີ້ນີ້ໝາກກ້ວຍເບິດ ແລ້ວກໍໄປຊື້ມາໃໝ່. ສະບາຍດີເດີພີ່ນ້ອງເດີ. ສະບາຍດີເອື້ອຍສາ ມາຫໍ່ຊ່ອຍກັນພີ່ນ້ອງ ປ້ານາງກະ ແກະກ້ວຍ ແກະເຕົາ ຕັດໂລດ ຜ່າໝາກກ້ວຍຢູ່. ໄດ້ເລີຍປ້ານາງ ເອົາໜໍ່ໄມ້. ສ່ວນປະສົມຂອງເຮົາກໍຊິປະມານນີ້ແຫຼະພີ່ນ້ອງ. ຄັກ ເອື້ອຍສາຫໍ່ ເບິ່ງເອື້ອຍສາຫໍ່ກ່ອນ. ເຈົ້າກໍບໍ່ເອົາໜ່ວຍສຸກໆເລີຍ. ມັນບໍ່ມີເນາະ. ບໍ່ມີ. ຮ້ານເຂົາກໍເບິດ ເຮົາ ພໍດີເລີຍ. ຕົວເລກກໍຫອມ ເພິ່ນວ່າຫວານເນາະ. ເລກແລ້ວເຂົາບໍ່ຂາຍ. ເພື່ອເອົາມາໄວ້ເພື່ອມັນ ອ່ະ ໄປໃຫ້ທາງແມ່ເຖົ້ານີ້. ເອົາໝາກກ້ວຍມາກ່ອນ. ເບິ່ງດູຄຸນຍາຍ ເຄິ່ງໜຶ່ງເນາະ ແມ່ນບໍ່? ເອົາຕົວນີ້ບໍ່ໄດ້ ຜ່າສາມສ່ຽງ ຄືຜ່າສີ່ສ່ຽງ. ຍັງຖ້າໃບຕອງບໍ່? ນີ້ ຜ່າຈັກອັນ ທາງນີ້ແມ່ຕູ້ເພິ່ນຊິຫໍ່ພີ່ນ້ອງ ຫໍ່ເຂົ້າຕົ້ມ. ຖ້າຊິມເບິ່ງ ນັ່ງໂລດແມ່ ເຈົ້ານັ່ງມາໄດ້ ກໍນັ່ງແບບ ຢ່າຈະນັ່ງຍາກ. ຕອກ ໃສ່ຕອກເອົາພີ່ນ້ອງ. ທາງນີ້ເພິ່ນ ມາແລ້ວບໍ່ ໄຜ່ນະ ຈິກຕອກ ມາແລ້ວ. ມັນໜາ ມັນໃຫຍ່. ແມ່ນບໍ່? ແມ່ນ ມັນເປືອງ ແລ້ວກໍມັນມັດຍາກ ມັນແຂງ. ດຶງອັນນັ້ນໄປເດີຕິ ພວກໃບຕອງກໍຕົ້ມນ້ຳສຸກນະ. ຕັດມາພາບມາທາງນີ້ກະຕົ້ມແລ້ວພີ່ນ້ອງ ນີ້ເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ ກຳລັງຫໍ່ຢູ່. ໂຕນີ້ຕົ້ມຖ້າ ເພາະວ່າມັນຫຼາຍ ໄດ້ຢູ່ສອງໝໍ້. ໄຂໝໍ້ເບິ່ງພີ່ນ້ອງ ກຳລັງພົດ ໄຟກະຄັກໆ ໄຟກະໄດ້ ໄດ້ໃຈ. ຟັງສຽງໝໍ້ພົດ ເອົາສະນັ້ນ ຍັງອີກເຄິ່ງໜຶ່ງ ກຳລັງພາກັນຫໍ່ ພໍດີໝາກກ້ວຍເບິດ ແລະ ຊື້ໝາກກ້ວຍມາຕື່ມ ກຳລັງຫໍ່ເພີ່ມ ໜຶ້ງໂຕນີ້ສຸກແລ້ວຈັ່ງໜຶ້ງໃໝ່ ບາດນີ້ຊິໄດ້ຢູ່ສອງຊຶ້ງ. ໝໍ້ໃຫຍ່ເຕີບເດ້ພີ່ນ້ອງ ຫຼາຍມັດເຕີບ ເພາະວ່າຫຼາຍຄົນຊ່ອຍກັນ ມັນກະຊິໄວແດ່. ອັນສອງຄົນມັດນີ້ເບິດມື້ພີ່ນ້ອງ ຊ່ຳນີ້ ອັນນີ້ຫຼາຍຄົນຊ່ອຍກັນ. ພໍດີເອົາຜ້າມັນອອກ ເອົາຜ້າປິດອອກ ໃຫ້ມັນພົດ ມັນພົດແຮງ ເພິ່ນກິນໄຟເຮົາແຮງແດ່. ພາກັນຫໍ່ທາງນັ້ນກະ ແຕ່ວ່າແລ້ວແລ້ວ ຊິພາກັນກັບນະພີ່ນ້ອງ. ພາກັນຫໍ່ຫຼາຍຄົນມັນໄວແດ່ ຫໍ່ສອງເທື່ອ. ທາງນັ້ນເພິ່ນກະເຮັດເຮືອນ ກຳລັງຕັ້ງເສົາ ຢູ່ໃກ້ໆກັນນີ້ແຫຼະ ຫຼາຍຫຼັງຢູ່ຕັ້ງເສົາໄວ້. ທາງປ້ານາງກະຕຽມຊິເມືອແລ້ວພຸ້ນ ເພິ່ນຢ້ານຝົນຊິເມືອ. ແດດເລີ່ມອອກແລ້ວພີ່ນ້ອງ ມັນເຮັດວຽກທາງນັ້ນ ສຳບາຍ ແດດອອກ. ຊ່ວງໜຶ່ງຝົນຕົກ ເພິ່ນພາກັນລຸຍຍໍຕາກຝົນເລີຍ. ພໍດີຊ່ວງບ່າວເກັ່ງມາພໍດີ ມາໄດ້ທາງເຕົາຖ່ານພຸ້ນແຫຼະ. ໂອ້ ຕຽມເມືອລະ ປ້ານາງກະໄດ້ ກັບ ຕຽມກັບລະໄດ້ເຂົ້າຕົ້ມ ທັນໄດ້ຕົ້ມຊ້ຳ. ເມືອລະບໍ່? ໂອ້ ໄດ້ເຂົ້າຕົ້ມເມືອນຳ ເພິ່ນຊິເອົາເມືອຕົ້ມເອົາ ເພາະຢູ່ພີ້ນີ້ມັນຍັງຫຼາຍ ມັນເຫຼືອຮອດໝໍ້ສອງໝໍ້ກະໄດ້. ເມືອຕົ້ມເອົາໄວ້ໄປໃສ່ບາດ. ທາງເມືອກະຍາກໆ ພີ່ນ້ອງ ມາແຕ່ເຕົາຖ່ານພຸ້ນກະໄດ້. ມີແຕ່ຖ້າໃຫ້ມັນສຸກແລ້ວຈັ່ງປົງເອົາໃໝ່ບາດນີ້ ປົງໃສ່ໂຕໃໝ່ ສອງເທື່ອພຸ້ນລະ ກະຊິດົນເຕີບເພື່ອມັນສຸກ. ອ່ະ ເອົາອອກຊີມເບິ່ງພີ່ນ້ອງ ມັນສຸກກະປ່ຽນໝໍ້ໃໝ່ ປ່ຽນເຂົ້າຕົ້ມຊຸດໃໝ່ ລອງອອກຊີມເບິ່ງວ່າຊິເປັນແນວໃດ. ໂອ້ ທາງໃນເຕັມອັດເລີຍ. ພາກັນເຮັດເບິດມື້ ຝົນຈົນເຊົາ ຈາກຝົນຕົກແຕ່ເຊົ້າ. ແຕ່ສຽງໝໍ້ພົດພີ່ນ້ອງ ນອງສະໜັ່ນ. ເຮົາເອົາໃບມັນປົກເທິງໄວ້ ຝາໝໍ້ກະປິດບໍ່ໄດ້ຊ້ຳ ມັນພົດແຮງໂພດ. ອ່ະ ໃຫ້ນ້ອງລາຕີເປັນຄົນຊີມ. ຂັ້ນຕອນນີ້ຄືຮອດຂັ້ນຕອນຊີມແລ້ວພີ່ນ້ອງ. ເປັນໃດ ສຸກບໍ່? ສຸກແລ້ວ. ສຸກແລ້ວ ປະໄວ້ອີກໜ້ອຍໜຶ່ງ. ໂອ້ຍ ຫອມ. ມາພີ່ນ້ອງ ລອງຊີມເບິ່ງກ່ອນເດີ. ສຽງຮ້ອນແດ່. ສຽງໂພດ ສຽງໝໍ້ນະພີ່ນ້ອງເນາະ. ເພິ່ນພາກັນຊ່ອຍກັນຫໍ່ພີ່ນ້ອງ ເຮົາກະເລີຍວ່າພາກັນມາຮອດຂັ້ນຕອນຕົ້ມເລີຍເນາະ. ພໍດີແບບເ ປີລະຄັ້ງເດືອນລະເທື່ອ ພີ່ນ້ອງ ກໍພາກັນມາຊຸມເຮັດຢູ່ນີ້ແຫຼະ ຫຼາຍຄົນ. ດຽວຊິມາລອງຊີມເບິ່ງ ເຈົ້າຊີມແຫຼະ. ຍັງ. ແຊບບໍ່? ຄັກ ກຳລັງຊິໄດ້. ຍັງບໍ່? ແຊບແຮງ. ມັນສຸກແລ້ວບໍ່ແຫຼະ? ມັນຍັງໜ້ອຍໜຶ່ງ ໄດ້ແລ້ວ. ດຽວຂຶ້ນຊີມ ຊີມເບິ່ງ ປະໄວ້ຈັກໜ້ອຍ. ມີໝາກຖົ່ວດຳ ແລ້ວກໍໝາກກ້ວຍ ນ້ຳຕານ ໝາກພ້າວ. ທາງນັ້ນກະ ມັນພາກັນຊີມທາງນັ້ນກໍໄດ້. ຄັກເລີຍ. ພາກັນຊີມເບິ່ງທາງນັ້ນກໍໄດ້. ຫໍ່ແລ້ວແລ້ວພີ່ນ້ອງ ອີກໂຕເຄິ່ງໜຶ່ງກໍໄດ້ ມີແຕ່ຖ້າ. ມື້ນີ້ມັນຕົ້ມໝໍ້ແລກ. ແມ່ນ. ແລ້ວກໍປັ່ນກັນເມືອຕົ້ມຢູ່ເຮືອນອີກຜູ້ລະຖົງ. ເພາະວ່າມາເຮັດຊ່ອຍກັນເດ້. ແຕ່ພໍເຫັນປ້ານາງເອົາອອກເມືອກ່ອນແລ້ວ. ມື້ຄືແກະໃຫ້ເຈົ້າຊີມ. ເຮົາມັກກິນຕອນມັນເຢັນ. ແມ່ນ. ແບບປະ ເຮົາເຮັດ ເວລາເຮັດເຂົ້າຕົ້ມເຂົ້າໜົມ ແບບມີບຸນມີງານຫຍັງນະ ບຸນໃຫຍ່ບໍ່ ແລ້ວເພິ່ນເຮັດເຂົ້າຕົ້ມຫຼາຍໆ ແຕ່ລະເຮືອນ ມັກປະໄວ້ເປັນທິດຈັ່ງກິນນະ ມັນຈັ່ງບໍ່ຕິດກາບມັນ ມັກຕອນກິນຕອນແຂງໆນະ. ໂອ້ ເໝາະຄົນລະອົງ ນ້ຳແຫ້ງ. ຊິເອົາມາກິນໄດ້ບັດນີ້ພີ່ນ້ອງເອີຍ ແຫ້ງແລ້ວບໍ່? ນ້ຳບົກ. ຄັກອີ່ຫຼີເນາະ ຊີມ ພາກັນຊີມຄົນລະໂຄມສອງໂຄມແຫຼະພີ່ນ້ອງ ແຊບໆ. ອີ່ມແລ້ວ. ເອົາເມືອຝາກນ້ອງກັນຍາ ເພິ່ນບໍ່ໄດ້ມານຳ ເພິ່ນຢູ່ເຮືອນບໍ່? ໝໍ້ກະທັນໃຈແຮງເລີຍພີ່ນ້ອງ. ຕົ້ມຄາວດຽວ ອົບ ຄັກເນາະ ເຂົ້າຕົ້ມໝໍ້ໃຫຍ່ເດີພີ່ນ້ອງ ມື້ນີ້ຈັດເຕັມ ປ້ານາງກໍເມືອແລ້ວ. ແຕ່ວ່າລາວຕົ້ມສຸກແລ້ວກໍບໍ່ຈັກວ່າ ຈັກລະ ຍາວໆນີ້ຂອງປ້ານາງໄດ໋ ເພິ່ນວ່າຢາກໄດ້ແບບໂຕຍາວໆ ເພິ່ນວ່າພີ່ນ້ອງ ເພິ່ນວ່າບໍ່ໄດ້ຂອງໂຕເອງຊ້ຳເນາະ ເມືອແລ້ວ. ຂັ້ນຕອນຕົ້ມເດີພີ່ນ້ອງ ຕອນນີ້ ເປັນແນວໃດພິມພາ ອີ່ມບໍ່? ຫຶ? ອີ່ມບໍ່? ກິນຫຼາຍໆ ຈັ່ງໃຫຍ່ໄວໆ ມານຳແມ່ ຜູ້ທາງຜູ້ກະ ຊີມແລ້ວບໍ່? ມາຊີມເບິ່ງແມ. ມາຊີມແລ້ວແມ່ ມາສຸກ. ນັ່ງໄປນັ່ງມາຈົນຢາກນອນແຫຼະເນາະ ມັນດົນຫຼາຍ. ແລ້ວ ແມ່ນບໍ່? ພໍແລ້ວ ນ້ຳຈົນແຫ້ງເລີຍ. ຄີບມາປຸງໃຫ້ເຮົາແດ່ ອັນນີ້ ໂຕສຸກໆເລີຍຢູ່ພື້ນເລີຍ. ມັນກະດົນເລີຍເດ້ນີ້ນະ. ກະເລັມເອົາເລີຍ. ເອົາເລີຍ. ໂບະ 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 ເຊວ ລອງຊີມ ແມ່ນບໍ່? ແມ່ນບໍ່ ຫໍ່ຂອງເຈົ້າຂອງ? ຫຼາຍໆ ບໍ່ແມ່ນດອກ ເບິ່ງຊົງ ບໍ່ແມ່ນເນາະ ຫໍ່ຂອງເຈົ້າຂອງກໍຄືວ່າງາມໆຕິ. ບໍ່ແມ່ນ ຂອງເຮົາຍາວກວ່ານີ້ ສີປຸ້ມໆດອກ. ບໍ່ ຂອງເຮົາຍາວກວ່ານີ້ ບໍ່ ອັນນັ້ນນະ ມັນມີແຕ່ ມັນເປັນປາຍແຫຼມໆຂອງເພິ່ນນະ ສາມສີ່ອັນ ຄືຫົວອັນນັ້ນນະ. ໃສ່ຖົງ ຍັງບໍ່ເອົາໄປກິນບໍ່? ພໍລະ ຂອງເຊວກັບເພີ່ມບໍ່? ອ້າວ ເພີ່ມນະແມ່. ມື້ອື່ນຍັງຊິເອົາອີກບໍ່? ໃຜຊິຍໍກໍມາຍໍເດີນຳ. ໝໍ້ໃຫຍ່ຄັກໃຫຍ່ແນ່ພີ່ນ້ອງເອີຍ ຈັດເຕັມມື້ນີ້ ພາກັນຫໍ່ແບບຕອນເຊົ້າ ພີ່ນ້ອງ ມາກໍບໍ່ທັນຕອນຫໍ່. ໂອ້ຍ ກິນຫຼາຍໆ ໄດ້ບໍ່? ສຸກແລ້ວ ຕົວລຸ່ມ ຕົວເທິງລົງລຸ່ມ. ເອີ ຊາກໍເອົາອີກເລີຍ. ເອົາເລີຍ. ເປັນຈັ່ງໃດ? ແຊບໆ ສຸກລະ. ສຸກແລ້ວບໍ່? ສຸກແລ້ວບໍ່? ສີສັນພີ່ນ້ອງເອີຍ ຄັກໆ. ນີ້ໄດ້ຄີບເອົາ. ສຸກແລ້ວ ສຸກແລ້ວເພິ່ນວ່າ. ແລ້ວຄັນຢ້ານຄືເຮົາເອົາຂຶ້ນຕົວລຸ່ມເນາະ. ເອີ ເຮົາກໍເອົາຕົວລຸ່ມມາຂຶ້ນ. ພາກັນຂີ່ລົດມາຜູ້ລະຄັນ ຜູ້ລະຄັນພີ່ນ້ອງ ເມືອແລ້ວບາດນີ້. ຕອນນັ້ນລົດພຸ່ມພວງ. ໃຄແຕ່ວ່າຝົນບໍ່ຕົກມາຮຳເນາະ ແມ່ເຖົ້າເພິ່ນກໍຊິເມືອແລ້ວພີ່ນ້ອງ ເພິ່ນມາຫໍ່ເຂົ້າຕົ້ມຊ່ອຍ ຕຽມໂຕກັບບ້ານ. ແຊບບໍ່ແມ່ເຂົ້າຕົ້ມນະ? ແຊບ. ແຊບ ເພິ່ນຫໍ່ເອງເນາະ ແຊບເອງເລີຍ. ແມ່ນ ມີສາຍໄຟເດີພີ່ນ້ອງເດີ ສາຍໄຟ ລຸງລະເຢງເດີ ສາຍໄຟຢູ່ເຮືອນ. ແລ້ວແຫຼະ ເກັບກວາດໄວ້ ມື້ອື່ນພຸ້ນແຫຼະພີ່ນ້ອງ. ອື່ນໄປທຳບຸນເດີພີ່ນ້ອງ. ຈັກວ່າຝົນຕົກບໍ່ຈັກເນາະ ມື້ຕອນເຊົ້າ. ມີຜູ້ໃດຊິໄປທຳບຸນແດ່ມື້ອື່ນ ຄອມເມັນບອກຢູ່ເດີພີ່ນ້ອງ. ໄປທຳຢູ່ວັດໃດຕິ? ວັດໃດໃກ້ກໍໄປພີ່ນ້ອງ ບ້ານເຮົາກະ ໃສ່ເສື້ອຜິດບໍ່? ບໍ່ໄດ້ຜິດ ລາວບໍ່ໄດ້ແກ້ດູ ລົມບໍ່ລົມບໍ່? ເມືອ ເມືອບາດນີ້ ລົດຂ້ອຍລາວພາຂີ່ນຳດອກ ຕອນນີ້ນາງຍັງບໍ່ທັນຂີ່ນຳ. ເປັນຫຍັງນະ? ມັນຕິດຍາກໜ້ອຍໜຶ່ງ ເພິ່ນຢ້ານລົ້ມ. ຊິໄດ້ຢູ່ບໍ່ນີ້? ຕ້ອງສຸກແລ່ນໄດ໋ ຖ້າເປັນແນວນີ້ນະ. ຢາກຕ່ຳເນາະ ທາງລຸ່ມນະ. ມາພັດວ່າບໍ່ໄດ້ຊ້ຳບາດນີ້ ເບິ່ງໃຫ້ລາວດູ. ຢູ່ຕິດມັນກໍບໍ່ໄດ້ ມັນບໍ່ເຄີຍຢູ່. ເອີ ເປັນນຳຫົວທຽນ ລາວເບິ່ງໄດ້ຢູ່. ໄດ້ບໍ່? ບໍ່ແມ່ນນ້ຳມັນໝົດແລ້ວບໍ່ຈັກ ວ່ານ້ຳມັນເຕັມຖັງ. ເຈົ້າຊິຫິມພາເມືອໄດ້ ເມືອໄດ້ ຫິມພາກັນ ປາກນະ ມັນເປື້ອນນະ. ແປ້ງບາດດຽວເນາະ ໄດ້ເລີຍເນາະ. ລາວຮູ້ຈັກລະບົບຂອງລົດລາວເດ້. ໄປໆ ບາດນີ້ຄ່ອຍໄປຄ່ອຍມາ. ໄດ້ເຂົ້າຕົ້ມເມືອພີ່ນ້ອງເອີຍ ທັງສຸກແລ້ວກະໂຕດິບ ໂຕຍັງບໍ່ທັນຕົ້ມ. ມີແຕ່ລົດແຕ່ງນະ. ທາງນີ້ກໍຕົ້ມເພີ່ມອີກ. ເປັນແນວໃດຄືທ່ຽວມອດທ່ຽວນັ້ນຢູ່? ພາກັນຍູ້ລົດອອກມາຊ່ອຍເອື້ອຍສາພີ່ນ້ອງ. ໂອ້ ຍູ້ໄປຮອດພຸ້ນຈັ່ງຕິດ ຍູ້ໄປຈົນຮອດວ່າທາງແຍກພຸ້ນ. ກະໄປຮອດພຸ້ນກະຕິດຈົນເມື່ອຍຈັ່ງໄດ້. ນ້ຳເຂົ້າຫົວທຽນ ຈອດຕາກຝົນໄວ້ ຖ່າຍຄລິບ ຍ່າງໄປຢູ່ ແຕ່ວ່າໂທລະສັບບ່າວເກັ່ງມັນບໍ່ຮອງຮັບ ກະເລີຍບໍ່ເຫັນ ກະເລີຍກັບມາພີ່ນ້ອງ. ເພິ່ນເມືອລະ ມາກັບລູກສາວເພິ່ນ ນ້ອງພິມພາ. ມັນຕາກຝົນໄວ້ລະ ມັນຊິຕິດຍາກໂລດ. ແຕ່ເກົ່າບ່າວເກັ່ງກໍຂີ່ລົດຄັນນຳເອື້ອຍແຫຼມຫັ້ນລະ ຄັນແດງໆ ເພິ່ນຂີ່. ແຕ່ເກົ່າມັນຊິຍັງໃໝ່ຢູ່ ມັນຝົນຕົກຖືກກໍບໍ່ໄດ້ ຝົນຕົກຖືກນີ້ແມ່ນຕິດບໍ່ໄດ້ໂລດ. ຊິພາກັນກັບແລ້ວພີ່ນ້ອງ ບາດນີ້ ຕຽມລົດ ມັນສຸກແລ້ວກໍປັນກັນເຂົ້າຕົ້ມກໍໄດ້ ເມືອໃສ່ບາດກິນແດ່. ທາງນີ້ຍັງລຸຍເຮັດງານເຕັກນ້ອງສະໜັ່ນຢູ່ ທາງນີ້ກໍໄດ້. ໄປ ພາກັນກັບກ່ອນພີ່ນ້ອງບາດນີ້. ໂອ້ ສຳລັບຄລິບນີ້ ບ່າວເກັ່ງກໍຊິຂໍໂຕເມືອກ່ອນເດີພີ່ນ້ອງເດີ. ພາກັນກັບເມືອແລ້ວ ບາດນີ້ພາກັນມາເຮັດຫໍ່ເຂົ້າຕົ້ມຂະໜົມຊ່ອຍກັນ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.